ນີ້ແຫຼະແຟນໃໝ່ພູຜານະ. ນີ້ແຫຼະແຟນໃໝ່ພູຜານະ. ແມ່ນບໍ່ ແມ່ນບໍ່? ດຽວຂວັນຖືເອງກໍໄດ້. ຈະຫຼິ້ນລະຄອນແລ້ວກໍຕ້ອງເຮັດໃຫ້ນຽນໆຕົວະ. ເມກມາ. ແຊບບໍ່? ແຊບເລີຍ. ແຊບເລີຍ. ຢູ່ກັບຄົນຮັກ ຫ້າມເຮັດໜ້າອົມທຸກ ເຂົ້າໃຈບໍ່ທີ່ຮັກ? ໂອ້ຍ ຢ່າເອີ້ນທີ່ຮັກໄດ້ບໍ່? ຟັງແລ້ວຂົນໜາວລຸກ. ຂວັນ ຢ່າລືມເດ້ວ່າມັນເປັນການຫຼິ້ນລະຄອນ. ຂວັນ ເຈົ້າຄິດວ່າເຈົ້າງາມຊັ້ນບໍ? ມັນໜ້າ ຊິບອກໃຫ້ເດີ ເຈົ້ານະບໍ່ເໝາະສົມກັບພູຜາແມ້ແຕ່ໜ້ອຍ. ແມ່ນ. ແລະອີກຢ່າງ ພູຜາກໍບໍ່ໄດ້ຮັກເຈົ້າແທ້ດອກ ຈື່ໄວ້. ຈື່ໄວ້. ເວົ້າຈົບແລ້ວຫວາ? ຊັ້ນຫຼີກທາງໃຫ້ແດ່. ພູຜາ ແນັດ ແນັດບໍ່ໄດ້ຕັ້ງໃຈຖືກພູຜາໃດ໋. ຖ້າບໍ່ຢາກມີບັນຫາ ຢ່າມາຫຍຸ້ງກັບຂວັນອີກ. ຂວັນເປັນຫຍັງບໍ່? ພວກນັ້ນບໍ່ເຮັດຫຍັງຂວັນຕິ? ຍັງຊິມາຫ່ວງຄົນອື່ນອີກ, ເບິ່ງສະພາບຕົວເອງກ່ອນບໍ່ນີ້. ຍິ້ມຫຍັງນີ້? ກໍຍິ້ມດີໃຈ ທີ່ເຈົ້າເປັນຫ່ວງຂ້ອຍ. ໃຜຫ່ວງເຈົ້າ? ເຈົ້າຫັ້ນຕົວະ, ຊິມີໃຜອີກ? ໂอ๊ຍ ຂ້ອຍບໍ່ຢາກລົມກັບເຈົ້າລະ. ເອົ້າ ຊິໄປໃສ? ຮູ້ຫຼືບໍ່ວ່າ ເຈົ້າເຮັດໃຫ້ໂລກສົດໃສ ແລະ ຮູ້ບໍ່ວ່າຄວາມຮູ້ສຶກຂ້ອຍປ່ຽນໄປ ເມື່ອເຈົ້າເຂົ້າມາ ທຸກຢ່າງມັນມີຄວາມໝາຍ ຫວັ່ນໄຫວທຸກຄັ້ງໄປ ເວລາທີ່ຢູ່ໃກ້ກັນ ໃຫ້ໃຈດວງນີ້ໄດ້ໂບຍບິນ ເວລາເຈົ້າຍິ້ມມາທັກທາຍ ຂ້ອຍບໍ່ອາດຝືນຫົວໃຈບໍ່ໃຫ້ຫ່າງ ໃນທຸກໆຄືນວັນ ຂ້ອຍເກັບເອົາໄປຝັນ ທຸກນາທີທີ່ໃກ້ກັນ ມັນເຮັດໃຫ້ຮູ້ສຶກດີ ຢາກຂໍພອນດວງຈັນ ແລະ ດາວທີ່ຢູ່ທາງນັ້ນ ຖ້າເຈົ້າມີໃຈໃຫ້ກັນ ຊ່ວຍບອກໃຫ້ຂ້ອຍຮູ້ທີ. ກໍຫວັງໄວ້ໃນໃຈ ວ່າເຈົ້ານັ້ນຈະຄິດເໝືອນກັນ ແລະ ຂໍໃຫ້ເປັນດັ່ງຝັນ ໄດ້ມີເຈົ້າຢູ່ທຸກວັນ. ຕົວນີ້ນະ Fx ນີ້ເທົ່າກັບ x ແລ້ວກໍແຕ້ມເສັ້ນສະແດງອອກມາ. ໂອເຄ ແຕ້ມໃຫ້ຊື່ບໍ່ ຫຼືວ່າແຕ້ມແນວໃດ? ກໍຕ້ອງແຕ້ມຕາມນີ້ ຂຽນລົງໄປ ມີເນື້ອໃນຫຍັງແດ່ນະ. ໂອເຄ. ເອົ້າ ເປັນຫຍັງຄືບຽວແທ້? ເອົ້າ ບໍ່ຊື່ຫວາ? ເອີ ບໍ່. ແຕ້ມແຕ່ ເດ້ ໂຄ້ງຂຶ້ນໄປຊີ້ນະ. ເຫັນບໍ່? ໂອເຄ. ຽນອັນນີ້ໃສ່ແດ່. ນອນຫຼາຍໆເຮີຍ ປຶ້ມປຽກໝົດແລ້ວຫັ້ນ. ຂ້ອຍບໍ່ໄດ້ນອນນ້ຳລາຍເຮີຍ. ແມ່ນຊັ້ນບໍ່? ໄອ້ຜາມີຫຼັກຖານເດ້. ລັກຖ່າຍຕອນຂວັນນອນຫວາ? ເອົາມານີ້ ລຶບຖິ້ມ. ບໍ່ ລຶບຫຍັງ? ເອົາມາລຶບຖິ້ມ. ຊິໂພສເຟສບຸກ. ໂອ້ ເອົາມາ. ບໍ່ ເອົາມາ. ເລື່ອງນີ້ກໍໄດ້ໄປ. ເອົາມາ ເອົາມາ ເອົາມາ. ໂອ້ຍ ລຶບອອກ ຮູບເຫັນຊິງາມຊ້ຳ. ລຶບອອກ ອີ່ຫຍັງກໍບໍ່ຮູ້. ຮູ້ຫຼືບໍ່ວ່າເຈົ້າເຮັດໃຫ້ໂລກສົດໃສ ແລະ ຮູ້ບໍ່ວ່າຄວາມຮູ້ສຶກຂ້ອຍປ່ຽນໄປ ເມື່ອເຈົ້າເຂົ້າມາ ທຸກຢ່າງມັນມີຄວາມໝາຍ ຫວັ່ນໄຫວທຸກຄັ້ງໄປ ເວລາທີ່ຢູ່ໃກ້ກັນ. ໄປໃດຕໍ່ດີ? ໂພສຊິ້ນ ເຮັດຈັ່ງໃດວະ? ລືມລະ. ອ້າວ ພາໃສ? ອ້າຍພູຜາພາໃຜມາ? ເອື້ອຍຊື່ຫຍັງ? ເອື້ອຍເປັນແຟນອ້າຍພູຜາຫວາ? ປາໃສ. ເອື້ອຍຊື່ຂອງຂວັນເດີ. ຟ້າໃສເປັນນ້ອງພູຜາຫວາ? ໂດຍ ແມ່ນແລ້ວ. ເອື້ອຍຂວັນງາມເນາະ ຜົມຍາວໆ ຄືເຈົ້າຍິງເລີຍ. ມື້ນີ້ເອື້ອຍຂວັນລາວຈະມາຕິວບຸນຍາດາອ້າຍ. ຟ້າໃສຊ່ອຍໄປເອົານ້ຳໃຫ້ລາວໄດ້ບໍ່? ໂດຍ. ໄປ ຕາມສະບາຍເດີ. ລອງໄລ່ເບິ່ງ. 339 23 27 37 21 32 6 61. ບໍ່ຮູ້ຄືກັນ. ອໍ ມັນບໍ່ຕັ້ງເລກໃຫ້ແກ້. ແກ້ເລີຍ. ແກ້ໄປເລີຍ. ແກ້ໄປໂລດ. ຊິໃສຮອດໃສແລ້ວ ມາແຕ້ມນຳດູ. ກະແຕ້ມກັບຫົວໃຈໃສ່ເສື້ອ. ເອົ້າ ດຽວບໍ່ງາມເດ້. ໂອ້ຍ ຫິວແລ້ວຫວາ? ດຽວພາໄປເຮັດຫຍັງໃຫ້ກິນນະ. ເຮັດກິນເປັນຫວາ? ອ້າຍຜາເຮັດກິນແຊບທີ່ສຸດເລີຍ. ແລ້ວຢາກກິນຫຍັງເປັນພິເສດບໍ່? ຊັ້ນເອົາເປັນແກງຈືດເຕົ້າຫູ້ໝູສັບໄດ້ບໍ່? ໄດ້. ຟ້າໃສເດ? ຟ້າໃສຢາກກິນ ຄັນໃຫ້ເອື້ອຍເດົາ ຟ້າໃສຈະກິນໄຂ່ຈຽວໝູສັບແມ່ນບໍ່? ເອື້ອຍຂວັນຮູ້ໄດ້ແນວໃດ? ເອື້ອຍຂວັນຮູ້ໃຈຟ້າໃສທີ່ສຸດເລີຍ. ໂອເຄ ດຽວໄປເຮັດກິນກັນນະ. ດຽວຊິໄປມານີ້ໃຫ້. ສະໜັບສະໜູນໂດຍ ຊັນຊິວ ຜົມນຸ້ມຫອມ ເຢັນສົດຊື່ນ. ຫ້ຊ່ວຍບໍ່? ບໍ່ເປັນຫຍັງ ໄດ້ແລ້ວ. ໃຫ້ຊ່ວຍດູຫັ້ນ ຢາກຊ່ວຍ. ນັ້ນກະ ຊອຍລົດໃຫ້ແດ່ ມາໃສ່ຜ້າກັນເປື້ອນກ່ອນ. ເອົາ ແມ່ນພໍບໍ່? ມາ ຈັ່ງໃດ? ມາ ຊອຍນ້ອຍໆ ໂອ ເຄ ມາຊິຟົດອັນນີ້. ຄືຊອຍຕອນໃຫຍ່ແທ້. ເອົ້າ ເຮັດຈັ່ງໃດຊັ້ນ? ເບິ່ງມານີ້ມາ ຊອຍຕອນນ້ອຍໆ ຕອນນ້ອຍໆ. ເຮັດຫຍັງຫັ້ນນະ? ອ້າວ ຟ້າໃສ. ຂອບໃຈຫຼາຍໆ. ມັນກິນມີປະໂຫຍດ ກິນແກ່ນາ. ເອົາ ກິນແນ່ ເອື້ອຍຂວັນ ຟ້າໃສມີຫຍັງຈະໃຫ້. ໂອ້ ງາມແທ້. ມີໃຜແດ່ນີ້? ອັນນີ້ອ້າຍພູຜາ ອັນນີ້ຟ້າໃສ ອັນນີ້ເອື້ອຍຂວັນ. ເອີ ຂອບໃຈເດີ. ໂດຍ ໄວ້ມື້ໜ້າເອື້ອຍຂວັນມາຫຼິ້ນນຳຟ້າໃສໃໝ່ເດີ. ໂດຍ. ເອື້ອຍຂວັນ ຂວັນຊ່ວຍໄປລຶບປຶ້ມພາສາອັງກິດໃຫ້ຜາໄດ້ບໍ່? ກໍໄດ້ຕົວະ. ໄປ ດຽວອ້າຍມາເດີ. ບາຍບາຍ. ມີຢູ່ຫວາ? ມີຫວາ? ມັນກໍມີຕົວນີ້. ໄປຂວັນ ກັບບ້ານໄປ. ເອົ້າ ເຮົາຍັງບໍ່ໄດ້ປຶ້ມຊ້ຳ. ແຕ່ວ່າ ໂອ້ຍ ຂວັນບໍ່ໄດ້ຄິດຫຍັງກັບລາວແລ້ວ. ກະດີແລ້ວ. ເອີ ເອົາປຶ້ມນີ້ເນາະ ສີຂຽວເນາະ. ເປັນຈັ່ງໃດຂວັນ? ນີ້ຫວາ ຂອງຂວັນ. ນອກໃຈຂວັນໄປຄົບກັບກຸ້ງນາງຍັງບໍ່ພໍເນາະ ຍັງມານອກໃຈກຸ້ງນາງອີກບາດນີ້. ກຸ້ງນາງແມ່ນໃຜ? ເພິ່ນນອກໃຈເຂົາຫວາ? ກຸ້ງນາງແມ່ນໃຜ? ເຈົ້າໃຈເຢັນໆ ຟັງຂ້ອຍກ່ອນ. ນີ້ ຂວັນກຳລັງເຂົ້າໃຈຜິດອ້າຍຢູ່ຫວາ? ຂວັນກຳລັງຄິດວ່າອ້າຍຄົບກັບກຸ້ງນາງຢູ່ຫວາ? ເອົ້າ ແລ້ວທີ່ອ້າຍຢູ່ກັບກຸ້ງນາງສອງຕໍ່ສອງເດ ມັນໝາຍຄວາມວ່າຈັ່ງໃດ? ສອງຕໍ່ສອງ ອໍ ມື້ນັ້ນຫັ້ນຫວາ? ຄື ອ້າຍຂໍໃຫ້ກຸ້ງນາງຊ່ວຍປິດບັງເລື່ອງທີ່ອ້າຍຄົບກັບນ້ຳຫວານ. ມີຫຍັງບໍ່ທີ່ຮັກ? ບໍ່ມີຫຍັງ. ອ້າຍ ເກັບເງິນເລີຍເດີ. ນ້ອງຫວານ ດຽວເມກໄປຫ້ອງນ້ຳແປັບໜຶ່ງເດີ ດຽວເມກມາ. ກຸ້ງນາງ ດຽວ ກຸ້ງນາງ. ກຸ້ງນາງຊິໄປບອກເລື່ອງນີ້ກັບຂວັນ. ອ້າຍເມກເຮັດຈັ່ງຊີ້ນຳຂວັນໄດ້ຈັ່ງໃດ? ກຸ້ງນາງ ໃຈເຢັນໆ ຟັງອ້າຍກ່ອນ. ອ້າຍຮູ້ວ່າອ້າຍເຮັດຫຍັງຢູ່. ກຸ້ງນາງຢ່າຟ້າວໄປບອກເລື່ອງນີ້ກັບຂວັນໄດ້ບໍ່? ອ້າຍຊິເປັນຄົນບອກຂວັນເອງ. ອ້າຍຂໍຮ້ອງ. ດຽວຂວັນ ເຈົ້າຊິໄປໃສ? ຂ້ອຍຕ້ອງໄປລົມກັບກຸ້ງນາງໃຫ້ຮູ້ເລື່ອງ. ຊັ້ນໃຫ້ຂ້ອຍໄປສົ່ງບໍ່? ໄປ. ສະໜັບສະໜູນໂດຍ ຊັນຊິວ ຜົມນຸ້ມຫອມ ເຢັນສົດຊື່ນ. ຂວັນ, ກຸ້ງນາງມີເລື່ອງຊິບອກ. ຂວັນກໍມີເລື່ອງຊິບອກກຸ້ງນາງຄືກັນ. ພໍ່ກັບແມ່ຂວັນແຍກທາງກັນຢູ່ແລ້ວ. ເລື່ອງແທ້ຫວາຂວັນ? ແລ້ວຂວັນຊິເຮັດຈັ່ງໃດຕໍ່? ແລ້ວແມ່ຂວັນໄດ້ເປັນຈັ່ງໃດ? ຂວັນກໍຕ້ອງເຂັ້ມແຂງ ເພາະວ່າແມ່ກໍຕ້ອງການກຳລັງໃຈຈາກຂວັນ ແລະ ອີກຢ່າງກໍມີອ້າຍເມກຢູ່ຂ້າງໆ, ອ້າຍເມກກໍເປັນກຳລັງໃຈໃຫ້ຂວັນໄດ້. ກຸ້ງນາງ, ເລື່ອງມື້ວານນີ້ກຸ້ງນາງຍັງບໍ່ໄດ້ບອກຫຍັງກັບຂວັນເທື່ອຕົວະ? ຍັງ. ອ້າຍເມກກໍຮູ້ວ່າຂວັນກຳລັງປະເຊີນກັບເລື່ອງຫຍັງຢູ່. ຂວັນກຳລັງເສຍໃຈກັບເລື່ອງພໍ່ຢູ່. ເປັນຫຍັງອ້າຍເມກຄືມາຊ້ຳເຕີມຂວັນແບບນີ້? ອ້າຍຮູ້ວ່າອ້າຍຜິດ ແລະ ອ້າຍກໍບໍ່ໄດ້ຈິງຈັງຫຍັງກັບເຂົາ. ອ້າຍຂໍໂອກາດອີກຄັ້ງໄດ້ບໍ່? ແລະ ອ້າຍສັນຍາຈະບໍ່ເຮັດໃຫ້ຂວັນເສຍໃຈອີກ. ອ້າຍສັນຍາ. ໂອເຄ, ບໍ່ບອກກໍໄດ້. ເພາະກຸ້ງນາງເຫັນແກ່ໝູ່. ກຸ້ງນາງບໍ່ຢາກເຫັນຂວັນເສຍໃຈອີກ. ອ້າຍເມກກໍຮີບກັບໄປແກ້ໄຂບັນຫາຂອງຕົວເອງຊະ. ຂອບໃຈເດີກຸ້ງນາງ. ຂວັນຂໍໂທດເດີກຸ້ງນາງ ທີ່ຂວັນເຂົ້າໃຈຜິດກຸ້ງນາງມາຕະຫຼອດ. ຂວັນຄິດມາຕະຫຼອດວ່າກຸ້ງນາງລັກຄົບກັບອ້າຍເມກ. ຂວັນຂໍໂທດເດີທີ່ຄິດແບບນັ້ນ. ບໍ່ເປັນຫຍັງດອກຂວັນ. ກຸ້ງນາງກໍຂໍໂທດຄືກັນທີ່ບໍ່ໄດ້ບອກຄວາມຈິງຂວັນຕັ້ງແຕ່ທຳອິດ ຈົນເຮັດໃຫ້ຂວັນເຂົ້າໃຈຜິດ. ຊັ້ນເຮົາດີກັນເນາະກຸ້ງນາງ. ມາ ຊັ້ນມື້ອື່ນເຮົາໄປກິນເຂົ້າບໍ? ຂວັນມີບັກຫຼາຍເລື່ອງຊິເລົ່າໃຫ້ກຸ້ງນາງຟັງ. ໄປຕົວະ, ກຸ້ງນາງກໍມີຫຼາຍເລື່ອງຊິເລົ່າໃຫ້ຂວັນຟັງ. ໄປຈັກໂມງດີ? ຕອນແລງບໍ? ໄປຮ້ານໃດລະ? ບໍ່ຮູ້. ກຸ້ງນາງມີຮ້ານພາໄປ. ໂອເຄ, ຊັ້ນໃຫ້ກຸ້ງນາງພາໄປເລີຍ. ຕອນແລງເນາະ. ໂອເຄ. ຂວັນ, ວ່າແຕ່ຂວັນກັບພູຜາເປັນແນວໃດແລ້ວ? ທີ່ຈິງເຂົາກັບລາວບໍ່ໄດ້ເປັນຫຍັງກັນ. ເອົ້າ, ເວົ້າແທ້. ແລ້ວທີ່ລາວປະກາດໄປມື້ນັ້ນຫັ້ນເດຊັ້ນແມ່ນຫຍັງ? ແລ້ວຮູບທີ່ລາວໂພສອີກ? ເວົ້າຄ່ອຍໆ. ທີ່ຈິງແລ້ວນະ ເຂົາກັບລາວຫັ້ນນະ ຫຼິ້ນລະຄອນຕົບຕາອ້າຍເມກຊື່ໆ ໂດຍມີຂໍ້ແລກປ່ຽນ ເຂົາຕ້ອງສອນໜັງສືໃຫ້ລາວ. ໂອ້ ທີ່ຈິງພູຜາກໍເຮັດວຽກຢູ່ຮ້ານນີ້ເດ້ຫັ້ນ. ຮະ? ພູຜານີ້ໄດ້ເຮັດວຽກ? ເອົ້າ ມາໄດ້ແນວໃດນີ້? ກຸ້ງນາງພາມາເອງແຫຼະ. ເຈົ້າອີກແລ້ວຫວາ? ບໍ່ແມ່ນເປັນຫຸ້ນສ່ວນຮ້ານນີ້ຕິ? ມາດຸປານນີ້. ສັ່ງຫຍັງ? ເວົ້າຊິກັບຮ້ານເດນີ້. ໂອ້ ໄປໄວ້ເຂົາວຽກຢູ່ເຮືອນຄົວພຸ້ນ ເຂົາວຸ້ນຢູ່ຫັ້ນນະ. ໂດຍໆໆໆ. ໂອ້ ເຈັບຄົນເລີຍຫົວ. ຈະເລີນໄດ້ຮ້ານກູ ບາງທີກໍນາງຊິຜູ້ສາວເດ້ ຜູ້ຜາປາກເສຍແຕ່ນ້ອຍລະ. ໂດຍ ບໍ່ເປັນຫຍັງດອກອ້າຍຕົ້ນ ກຸ້ງນາງຮັບໄດ້. ແຕ່ນ້ອຍ? ເອົ້າ ອ້າຍກັບລາວຮູ້ຈັກກັນແຕ່ນ້ອຍເລີຍຫວາ? ແມ່ນແລ້ວ ຄືຕອນນ້ອຍນີ້ບ້ານຜາກັບອ້າຍນີ້ໃກ້ກັນເລີຍ ຜາກໍເລີຍມາຫຼິ້ນບ້ານອ້າຍຕະຫຼອດ ກໍເລີຍວ່າສະໜິດກັນ. ແຕ່ຂວັນເຄີຍໄປບ້ານລາວ ບໍ່ເຫັນໃຜເລີຍນອກຈາກຟ້າໃສ. ຄັນຊິເລົ່ານີ້ເລື່ອງມັນກໍຍາວເດ້ ກໍຄືວ່າແມ່ຂອງພູຜານີ້ໄປຕ່າງປະເທດຕັ້ງແຕ່ລາວຍັງນ້ອຍໆ ນ້ອຍໆນີ້ ຜາກັບນ້ອງກໍເລີຍໄດ້ມາຢູ່ກັບແມ່ຕູ້ ຕໍ່ມາແມ່ຕູ້ລາວກໍເສຍ ລັນທົດ ຊີວິດລັນທົດຫຼາຍ ຜາກໍເລີຍວ່າໄດ້ອອກມາເຮັດວຽກສົ່ງຕົວເອງ ແລ້ວກໍສົ່ງນ້ອງຮຽນ ເພື່ອແບບຢາກແບ່ງເບົາພາລະຂອງແມ່ລາວຫັ້ນນະ ປະມານນັ້ນແຫຼະ. ອຸ້ຍ ຟັງເບິ່ງພູຜາກໍສູ້ຊີວິດດີຄືກັນເດ້ເນາະ ຂວັນວ່າບໍ່? ຕັ້ງແຕ່ອ້າຍເປີດຮ້ານນີ້ມານີ້ ກໍໄດ້ຜານີ້ແຫຼະທີ່ວ່າມາຊ່ອຍວຽກ ມາແບ່ງເບົາພາລະໄດ້ຫຼາຍເຕີບເລີຍ. ບາງຄັ້ງຜາກໍໄດ້ຂາດຮຽນພຸ້ນໃດ໋ ມາຊ່ອຍວຽກອ້າຍນະ. ອ້າຍເອງກໍຮູ້ສຶກຜິດຢູ່ໜ້ອຍໜຶ່ງ ແຕ່ກໍຮູ້ສຶກສະບາຍຂຶ້ນຫຼາຍເຕີບເລີຍ. ໄດ້ຍິນຟ້າໃສວ່າ ຂວັນຊິມາຊ່ອຍອັນຜາສອນໜັງສືບໍ? ຈັ່ງໃດອ້າຍກໍຂໍຝາກຜາໃຫ້ເດີ ຊ່ອຍໆແດ່ ຊ່ອຍໆແດ່. ໂດຍ. ສັ່ງຫຍັງລະວະນີ້? ແນ່ ເຫັນໜ້າແລ້ວມາຂໍເງິນໂລດ. ເຮັດວຽກຢູ່ນີ້ເຫັນບໍ່ນີ້ນະ? ເອົ້າ ພວກເຈົ້າສອງຄົນມາເຮັດຫຍັງຢູ່ຮ້ານຂ້ອຍ? ເອະ ນຳພູຜາມາບໍ? ອອກໄປ ຮ້ານຂ້ອຍບໍ່ຕ້ອນຮັບເຈົ້າສອງຄົນ. ຊິວ ຊິວ. ແນດตี้ ຄືເວົ້າບໍ່ມີມາລະຍາດລູກຄ້າແນວນີ້ເຮີ? ລູລູ ພາໝູ່ເຈົ້າໄປນອກກັນໄປ. ໂດຍ. ໄປ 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 ໄປ. ຫຍັງອີກ ຫຍັງອີກ ຫຍັງອີກແດ່ ຫຍັງອີກແດ່? ໂອ້ ຈະເລີນແທ້ ຮ້ານກູຈະເລີນແທ້ ເວົ້າກັບລູກຄ້າຊີ້. ຈັ່ງໃດອ້າຍຕ້ອງຂໍໂທດແທນນ້ອງອ້າຍເດີ ຕາມໃຈແຕ່ນ້ອຍນະ ໃຫຍ່ມາກໍເລີຍເສຍນິໄສໜ້ອຍໜຶ່ງ. ຂໍໂທດ ຂໍໂທດ ຂໍໂທດ. ໂດຍ ບໍ່ເປັນຫຍັງ. ຊັ້ນ ມື້ນີ້ພວກນ້ອງສອງຄົນຢາກກິນຫຍັງ? ສັ່ງເຕັມທີ່ເລີຍ. ມື້ນີ້ອ້າຍຂໍລ້ຽງ ຖືວ່າເປັນການໄຖ່ໂທດທີ່ວ່າຄົນຢູ່ຮ້ານອ້າຍເວົ້າບໍ່ມ່ວນຕັ້ງແຕ່ວ່າສອງເທື່ອ. ເຕັມທີ່ເລີຍ. ໂດຍ ເຕັມທີ່ເລີຍ. ເອົາໄປເລີຍ ເອົາໄປເລີຍ. ໂອ້ຍ ຄືບໍ່ລະວັງແດ່ເກາະ ເປື້ອນເບິດແລ້ວນີ້. ນ້ອງຂໍໂທດເດີ ນ້ອງບໍ່ໄດ້ຕັ້ງໃຈ. ດຽວນ້ອງເຊັດໃຫ້ເດີ. ເອົາຜ້າເປື້ອນໆນີ້ອອກຈາກໂຕຂ້ອຍ. ເຈົ້າຮູ້ບໍ່ເສື້ອຂ້ອຍລາຄາເທົ່າໃດນີ້? ທາງເຮົາຕ້ອງຂໍໂທດຫຼາຍໆເດີອ້າຍ. ລູກແນມຊອກຫາພໍ່ບໍ? ພໍ່ລາວອາດຈະຄາວຽກກໍໄດ້ ແຕ່ກໍບໍ່ເປັນຫຍັງເນາະ. ປີນີ້ລູກກໍສະຫຼອງກັບແມ່ກັບໝູ່ຂອງລູກກໍໄດ້ເດ້. ຂວັນກໍບໍ່ໄດ້ຄາດຫວັງໃຫ້ພໍ່ມາ. ທີ່ຈິງຂວັນມີແຕ່ແມ່ຂວັນກໍໂອເຄແລ້ວ. Happy birthday to you. ສຸກສັນວັນເກີດລູກ. ພໍ່ຂໍໃຫ້ລູກມີຄວາມສຸກຫຼາຍໆ. ພໍ່ມາເຮັດຫຍັງ? ມາໄດ້ຈັ່ງໃດ? ທີ່ຈິງພໍ່ບໍ່ຈຳເປັນຕ້ອງມາກໍໄດ້ເດ້. ສະໜັບສະໜູນໂດຍ ຊັນຊິວ ຜົມນຸ້ມຫອມ ເຢັນສົດຊື່ນ.